ສະວິບສະແວບ ມື້ນີ້ພາທຸກຄົນມາຢູ່ທີ່ຮ້ານເຈ້ເດືອນ ຫຼວງພະບາງນັ້ນເອງ. ໃຜທີ່ມາຫຼວງພະບາງແມ່ນຕ້ອງຮູ້ຈັກຮ້ານນີ້ເນາະ, ເພິ່ນເປັນກະແສຢູ່ໃນຕິກຕັອກນັ້ນເອງ. ມື້ນີ້ເຮົາກໍເລີຍຖືໂອກາດມາຊີມຕຳຮ້ານເພິ່ນເນາະ, ກໍເວົ້າຫຍອກເພິ່ນຈັກໜ່ອຍ. ມາຮອດມາເຖິງແລ້ວ, ໃຜມາຫຼວງພະບາງຢ່າລືມເດີ. ຖ່າຍແລ້ວຕ້ອງເອົາລົງເດ້. ໂດຍ. ຖ່າຍບໍ່ລົງບໍ່ດັງເດ້. ມີໂປຣໂມຊັນຫວາ ຖ່າຍລົງ. ລຸ້ນນີ້ບໍ່ມີ ຊ່ວງນີ້ບໍ່ມີໂປ ຊ່ວງນີ້ນະ ເຄື່ອງແພງ. ກໍເວົ້າຫຍອກເພິ່ນໄປຈັກໜ່ອຍເນາະ ແລະ ຕຳຂອງເຮົາກໍມາແລ້ວຈ້າ. ອັນນີ້ຈະເປັນຕຳໝາກຫຸ່ງຫຼວງພະບາງ ຊອຍແບບເສັ້ນຫຼວງພະບາງເລີຍເດີ. ອັນນີ້ຈະເປັນຜັກກັບ ຂຽບໝູກັບໄຂ່ແຜ່ນ ແມ່ນເຮົາສັ່ງເພີ່ມຕ່າງຫາກ. ແລະ ນີ້ຈະເປັນຕຳເຂົ້າປຸ້ນທີ່ໃສ່ໝາກເຂືອອັນສີມ່ວງຫັ້ນນະ ກັບໃບກະທຽມ. ໝາກເຜັດກໍຈະເປັນໝາກເຜັດຂີ້ໜູນ້ອຍໆເນາະພວກເຈົ້າ. ແຊບໆ ມາ ເຮົາມາຊີມກັນເລີຍ. ເຊິ່ງວ່າຫາຊີມໄດ້ຍາກເນາະ, ຢູ່ວຽງກໍມີຕຳໃສ່ນ້ຳປູ ແຕ່ວ່າມັນຈະແບບໃສ່ນ້ຳປູ ແຕ່ກໍຍັງໃສ່ປາແດກນຳຫັ້ນນະເນາະ. ຢາກກິນຕ້ອງມາກິນຢູ່ຫຼວງພະບາງເທົ່ານັ້ນນະຈ້າ ອໍຣິຈິນໍ. ຄຳແລກແຫກໝານ ເພິ່ນວ່າ ກິນກ່ອນ ມື້ນີ້ກິນກ່ອນ. ເສັ້ນເຂົ້າປຸ້ນເພິ່ນກໍຈະໃຫ້ມາເສັ້ນໃຫຍ່ໆ ຕຳໃສ່ໃບກະທຽມຫອມໆ ໃສ່ນ້ຳປູເນາະ. ປ້າ ຄຳ ຂ້ອຍພາກສຽງຂ້ອຍຍັງຢາກກິນອີກນະພວກເຈົ້າ. ແຊບໆ ໄປຊີມເດີ ຕ້ອງຊີມຢູ່ຫຼວງພະບາງເທົ່ານັ້ນນະຈ້າ. ໃຜໄປຮອດຫຼວງພະບາງບໍ່ໄດ້ກິນອາຫານແບບນີ້ກໍຖືແບບ ກໍຄືມາບໍ່ຮອດຫຼວງພະບາງຫັ້ນແຫຼະໄປ. ສຳລັບໃຜທີ່ມັກດອກເນາະ ຄ່າເສຍຫາຍຂອງເຮົາເບິດໄປປະມານ 300,000 ປາຍນີ້ແຫຼະເນາະ. ຫຼັງຈາກກິນແລ້ວເຮົາກໍມາຍ່ອຍອາຫານ ແລ້ວກໍມາເຕີມຂອງຫວານຢູ່ຮ້ານຟໍມູລາ. ວ້າວ. ໂດຍຈະມີເປັນເບີນຊີສເຄັກໜຶ່ງ ເຣດເວລເວັດໜຶ່ງ ແລ້ວກໍມັດສະໂຄໂຄນັດຄຣາວສອງ ທັງໝົດ 252,000 ກີບເຈົ້າ. ຫຼັງຈາກສັ່ງອາຫານ ມູນຄ່າເສຍຫາຍກໍຄື 200,000 ປາຍເນາະ. ແລ້ວເຮົາຈະຂຶ້ນໄປຊັ້ນສອງກັນເລີຍ. ມື້ນີ້ຄົນກໍຫຼາຍເຕີບເນາະ ເພາະວ່າເປັນມື້ພັກຜ່ອນ. ຮ້ານຟໍມູລາບີກໍເປັນຮ້ານໜຶ່ງທີ່ມີຊື່ສຽງຢູ່ໃນຕິກຕັອກເນາະ ແລ້ວກໍເປັນທີ່ນິຍົມຢູ່ຫຼວງພະບາງ. ເປັນຊິກເນເຈີຂອງຫຼວງພະບາງອີກຮ້ານໜຶ່ງ ທີ່ໃຜມາກໍຕ້ອງໄດ້ມາຖ່າຍຮູບຢູ່ນີ້ ມານັ່ງຈິບເຄື່ອງດື່ມແຊບໆເນາະ ແລ້ວກະກິນຂອງຫວານເນາະ. ສຳລັບໃຜທີ່ມັກຂອງຫວານ ບາງຄົນກະສັ່ງເຄື່ອງດື່ມ ນັ່ງລົມວຽກລົມງານ ມາເອົາຄອນເທັນ ມາເອົາຮູບພາບເນາະ ມາພັກຜ່ອນຊີ້ຊະ. ເຊິ່ງເປັນແຫຼ່ງທ່ອງທ່ຽວທີ່ແບບຢ່ອນໃຈສຸດໆ. ເຊິ່ງເຮົາຍ່າງມາຫົນທາງກໍເຫັນປ້າຍເຂົາຂຽນວ່າຮ້ານຝຣັ່ງ ຮ້ານອາຫານຝຣັ່ງ. ເຮົາເປັນຄົນລາວກໍບໍ່ກ້າເຂົ້າຕິບໍເນາະ. ຫຼັງຈາກເຕີມຂອງຫວານ ເຮົາກໍມາຍ່າງຍ່ອຍເລາະຖ່າຍຮູບກັນເນາະ. ເຊິ່ງເປັນເມືອງທ່ອງທ່ຽວອີ່ຫຼີເນາະພວກເຈົ້າ, ແນະນຳເລີຍເດີ. ບາຍບາຍ.